ສະບາຍດີທ່ານຜູ້ຊົມທຸກໆທ່ານເນາະ, ມື້ນີ້ກໍມາພົບກັບຂ້າພະເຈົ້າ ກໍລະກັນ ໄຊຍະບານ ອີກເປັນມື້ທີສອງເນາະ. ຫຼັງຈາກວານນີ້ເຮົາກໍທ່ອງທ່ຽວຫຼາຍຈຸດ, ເຊິ່ງວ່າມື້ນີ້ເອງເຮົາກໍສືບຕໍ່ທ່ອງທ່ຽວກັບບໍລິສັດພາສໂກລາວ ຫຼືວ່າບໍລິສັດປຸຍເກົ່າກະເສດນານູນັ້ນເອງ. ເຊິ່ງວ່າມື້ນີ້ເຮົາກໍມີຕົວແທນລາຍໃຫຍ່ເນາະ, ເພິ່ນກໍໄດ້ເດີນທາງມານຳເນາະ. ແລ້ວກໍສຳລັບຜູ້ໃດທີ່ເກີດຄວາມສົນໃຈເນາະ ຢາກມາທ່ອງທ່ຽວ ຫຼືວ່າສົນໃຈປຸຍເກົ່າກະເສດນານູນຳເພິ່ນ ກໍສາມາດຕິດຕໍ່ກັບເພິ່ນໄດ້ເນາະ. ເຊິ່ງວ່າມື້ນີ້ເຮົາກໍຢູ່ກັບເພິ່ນເນາະ. ສະບາຍດີ ແນະນຳຊື່ແດ່ເນາະ. ສະບາຍດີເນາະ, ຂ້າພະເຈົ້າ ກອງແກ້ວ ອິນທະລາສີ ມາຈາກບ້ານນາເຫຼັກ ເມືອງ ແລະ ແຂວງສາລະວັນເນາະ. ເປັນຕົວແທນຂາຍປຸຍລາຍໃຫຍ່ແຂວງສາລະວັນເນາະ, ເຊິ່ງວ່າປຸຍເກົ່າກະເສດນາໂນຂອງເຮົາເນາະ ໃນຕອນນີ້ກໍຄືເປັນກະແສ ຫຼືວ່າເປັນທີ່ວ່າພໍ່ແມ່ປະຊາຊົນເພິ່ນນຳໃຊ້ແລ້ວຕອບໂຈດເຫັນຜົນ ຫຼືວ່າກຳລັງແບບວ່າເປັນຍອດຂາຍແບບທີ່ວ່າດີແຮງຕອນນີ້ເນາະ. ເຈົ້າ, ສຳລັບການມາທ່ອງທ່ຽວຄັ້ງນີ້ ທ່ານມີຄວາມປະທັບໃຈແນວໃດເນາະ ທີ່ວ່າໄດ້ມາທ່ຽວກັບບໍລິສັດເຮົາ? ຖ້າຖາມວ່າຄວາມປະທັບໃຈເນາະ ກໍຄືເລີ່ມຕົ້ນຕັ້ງແຕ່ຂຶ້ນລົດມາເນາະ ຄືທຸກຢ່າງແມ່ນເລີ່ມຈາກການປະທັບໃຈເລີຍ. ໜຶ່ງຄືໂຕເຮົາເອງກໍເຄີຍໄປທຣິບທ່ຽວຫຼາຍບໍລິສັດເນາະ ຫຼືວ່າຫຼາຍທຣິບ ກໍຄືເວົ້າງ່າຍວ່າເລີ່ມຕົ້ນຂຶ້ນລົດເລີຍ ເພິ່ນກໍຈະມີການດູແລເປັນຢ່າງດີ ແລ້ວກໍມີ ເວົ້າງ່າຍກໍຄືເລື່ອງອາຫານການກິນເນາະ ຈະມີເປັນຊ່ວງເປັນໄລຍະຕະຫຼອດໄລຍະທາງ ແລ້ວກໍຄວາມສາມັກຄີມ່ວນຊື່ນເນາະ ຫຼືວ່າແບບເວົ້າງ່າຍວ່າອົບອຸ່ນ ແລ້ວກໍສິ່ງທີ່ປະທັບໃຈສຸດໆກໍຄື ເຮົາຈະໄດ້ໄປຫຼາຍສະຖານທີ່ ແລ້ວກໍເປັນສະຖານທີ່ທີ່ວ່າສວຍງາມທັງນັ້ນເນາະ. ເຈົ້າ ແຕ່ວ່າຍັງມີອີກສະຖານທີ່ເຮົາຊິໄປແມ່ນບໍ່? ແມ່ນ ເຈົ້າ ຍັງອີກມື້ອື່ນເນາະ. ເຈົ້າ ມື້ອື່ນ ແລ້ວກໍຂໍຝາກສຸດທ້າຍເນາະ ມີແຜນຊິໄປທ່ຽວໃສຕໍ່ອີກສຳລັບບໍລິສັດເຮົາ? ສຳລັບບໍລິສັດພາສໂກລາວຂອງເຮົາເນາະ ຈາກທ່ຽວທຣິບອີສານເໜືອແລ້ວເນາະ ເດືອນທີ 1 ເຮົາຈະມີໄປພັດທະຍາເນາະ ພັດທະຍາ ທະເລພັດທະຍາ ເຊິ່ງວ່າການທ່ຽວຂອງບໍລິສັດເຮົາກໍງ່າຍໆເນາະ ແບບວ່າບໍ່ໄດ້ເສຍເງິນມາກມາຍອີ່ຫຍັງ ບໍ່ໄດ້ເສຍເງິນຫຼາຍອີ່ຫຍັງ ເພາະວ່າພຽງແຕ່ຊື້ປຸຍເນາະ ຊາວກະເສດຂອງເຮົາຊື້ປຸຍໃສ່ສວນ ໃສ່ຮົ້ວໃສ່ສວນ ຫຼືວ່າໃສ່ພືດໃສ່ຜັກຂອງເຮົາ ພຽງແຕ່ສອງຕົ້ນເນາະ ກໍມີສິດຜ່ານໂປຣໂມຊັນທ່ຽວອີສານເໜືອຟຣີແລ້ວເນາະ. ສະນັ້ນເນາະ ຖ້າວ່າໃຜຢາກທ່ຽວຟຣີ ແລ້ວກະບັນຍາກາດດີໆແບບນີ້ເນາະ ເວົ້າງ່າຍວ່າສະຖານທີ່ຫຼູຫຼາເນາະ ແບບ ໂອ້ໂຫ ສຸດຍອດ ສຸດຄຸ້ມ ກໍຄື ຊື້ປຸຍຊື່ກໍໄດ້ທ່ຽວແລ້ວເນາະ ຊື້ປຸຍຊື່ໆ ພຽງແຕ່ 2 ຕັນເທົ່ານັ້ນ ກໍຜ່ານໂປຣໂມຊັນທ່ອງທ່ຽວອີສານເໜືອໄດ້ເລີຍເຈົ້າ. ເຈົ້າ ໂອເຄເນາະ ຊ່ວງທ້າຍຢາກໃຫ້ທາງອາຈານເນາະ ຝາກເສັ້ນທາງຕິດຕໍ່ ຫຼືວ່າໂທລະສັບທີ່ເນາະ ເຜື່ອມີຄົນສົນໃຈຢາກມາທ່ຽວ ຫຼືວ່າສົນໃຈຢາກລອງໃຊ້ປຸຍເກົ່າກະເສດນາໂນນຳເຮົາເນາະ. ເຈົ້າເນາະ ສຳລັບທ່ານໃດເນາະ ທີ່ວ່າສົນໃຈເນາະ ຫຼືວ່າຢາກລອງສຳຜັດເບິ່ງວ່າສິ່ງທີ່ຂ້າພະເຈົ້າເວົ້າໄປມັນແມ່ນແທ້ຫຼືບໍ່ເນາະ ຮັບຮອງວ່າບໍ່ຜິດຫວັງເນາະ. ກໍຄືຢາກຝາກວ່າ ຖ້າຢາກລອງໃຊ້ປຸຍເກົ່າກະເສດນາໂນຂອງເຮົາເນາະ ກໍສາມາດຕິດຕໍ່ຕົງກັບຂ້າພະເຈົ້າໄດ້ເລີຍ ດ້ວຍເບີໂທເນາະ 02098088141 ຫຼືວ່າເຟສບຸກເນາະ ກອງແກ້ວ ອິນທະລາສີ ພິມເປັນພາສາໄທເນາະ ແມ່ນຈະໄດ້ຕິດຕໍ່ພົວພັນໄດ້ເລີຍເນາະເຈົ້າ. ບໍ່ມີການແບບວ່າອີ່ຫຍັງເລີຍເນາະ ບອກງ່າຍໆວ່າ ຄືຖ້າບໍລິສັດຂອງເຮົານີ້ເປັນບໍລິສັດທີ່ວ່າມີງານ ມີເງິນ ມີມ່ວນ ມີທ່ຽວເນາະ ມີລາງວັນພິເສດ ຄົບຈົບໃນລະບົບດຽວເນາະ. ໂອເຄ ເຈົ້າ ຂອບໃຈຫຼາຍເນາະ. ເຈົ້າ.